ກະຊວງປ້ອງກັນຄວາມສະຫງົບ ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດ ໄລຍະ 2 2024 ຫາ 2026 ແລະ ທິດທາງແຜນການໄລຍະ 3 2026 ຫາ 2028 ໃນວັນທີ 17 ສິງຫາ 2026 ນີ້ ທີ່ສະໂມສອນກະຊວງປ້ອງກັນຄວາມສະຫງົບ ໂດຍການເປັນປະທານຂອງທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຫົວໜ້າຄະນະຮັບຜິດຊອບຊີ້ນຳລວມໃນການຂຶ້ນບັນຊີເກັບກູ້, ຄຸ້ມຄອງອາວຸດປືນເສິກ ແລະ ວັດຖຸລະເບີດ, ມີທ່ານຮອງລັດຖະມົນຕີ, ຫົວໜ້າກົມໃຫຍ່, ກອງບັນຊາການ, ວິທະຍາຄານ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ກອງບັນຊາການປ້ອງກັນຄວາມສະຫງົບແຂວງ, ກົມ, ກອງວິຊາສະເພາະ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຫົວໜ້າຄະນະຮັບຜິດຊອບຊີ້ນຳລວມໃນການຂຶ້ນບັນຊີເກັບກູ້ຄຸ້ມຄອງອາວຸດປືນເສິກ ແລະ ວັດຖຸລະເບີດ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ, ເຊິ່ງທ່ານໄດ້ກ່າວວ່າ ບັນຫາອາວຸດປືນເສິກ ແລະ ວັດຖຸລະເບີດ ເປັນອາຊະຍາກຳທີ່ຮ້າຍແຮງທີ່ເກີດຂຶ້ນຢູ່ພາຍໃນ ແລະ ຂ້າມຊາດ, ເປັນອາຊະຍາກຳທີ່ສົ່ງຜົນກະທົບໂດຍກົງຕໍ່ຊີວິດຜູ້ບໍລິສຸດ, ຊັບສິນ, ເປັນປາກົດການຫຍໍ້ທໍ້ໜຶ່ງທີ່ເກີດຂຶ້ນໃນສັງຄົມ ແລະ ສົ່ງຜົນກະທົບຕໍ່ຄວາມໝັ້ນຄົງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍທາງສັງຄົມ, ກໍຄືການພັດທະນາສ້າງສາປະເທດຊາດ. ພ້ອມນັ້ນ, ການຄ້າອາວຸດປືນເສິກນີ້ ເປັນທຸລະກິດຜິດກົດໝາຍທີ່ມີຜົນກຳໄລມະຫາສານ ເປັນອັນດັບ 3 ຂອງໂລກ, ຮອງຈາກການຄ້າມະນຸດ. ຕາມການຄາດຄະເນຂອງບັນດາອົງການສາກົນທີ່ເຮັດວຽກຕ້ານອາຊະຍາກຳຂ້າມຊາດດັ່ງກ່າວໃນປັດຈຸບັນເຫັນວ່າ ອາວຸດເສິກໄດ້ຕົກຢູ່ມືຂອງພົນລະເຮືອນປະມານ 859 ລ້ານກະບອກ. ສະນັ້ນ, ບັນດາປະເທດໃນພາກພື້ນ ແລະ ອະນຸພາກພື້ນ, ລວມທັງປະເທດຂອງພວກເຮົາ, ຍັງໄດ້ຮັບຜົນກະທົບຢ່າງຮ້າຍແຮງຈາກການຄ້າອາວຸດ ແລະ ການນຳໃຊ້ອາວຸດຊະຊາຍ. ສະນັ້ນ, ເພື່ອຮັບປະກັນໃນການສະກັດກັ້ນ ແລະ ແກ້ໄຂບັນຫາການຄຸ້ມຄອງ ແລະ ນຳໃຊ້ອາວຸດໃຫ້ຖືກຕ້ອງຕາມລະບຽບກົດໝາຍ, ໃນກອງປະຊຸມໄດ້ຮັບຟັງການສະຫຼຸບຕີລາຄາການຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດໄລຍະ 2 2024 ຫາ 2026 ແລະ ທິດທາງແຜນການໄລຍະ 3 2026 ຫາ 2028 ທີ່ສະເໜີໂດຍ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ 509 ແລະ ໄດ້ຮັບການຜ່ານຄຳສັ່ງການຈັດຕັ້ງປະຕິບັດການເກັບກູ້ອາວຸດປືນ ແລະ ທາດລະເບີດ ສະບັບເລກທີ 31/ຄປກສ ປກສ, ຄຳສັ່ງວ່າດ້ວຍການຈັດຕັ້ງຜັນຂະຫຍາຍຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ສະບັບເລກທີ 16/ປກສ, ແຈ້ງການຈັດຕັ້ງປະຕິບັດຄຳສັ່ງນາຍົກລັດຖະມົນຕີ ວ່າດ້ວຍການຄຸ້ມຄອງອາວຸດປືນ ແລະ ວັດຖຸລະເບີດ ສະບັບເລກທີ 311/ປກສ ທີ່ສະເໜີໂດຍທ່ານ ພົນຕີ ຄອນສະຫວັນ ສົມພາໄຊ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບໃນການຂຶ້ນບັນຊີເກັບກູ້ຄຸ້ມຄອງອາວຸດປືນເສິກ ແລະ ວັດຖຸລະເບີດ, ຜ່ານຂໍ້ຕົກລົງວ່າດ້ວຍການແບ່ງຈຸລົງເຄື່ອນໄຫວຂຶ້ນບັນຊີເກັບກູ້ຄຸ້ມຄອງອາວຸດ ແລະ ວັດຖຸລະເບີດ, ຜ່ານແຜນການຂຶ້ນບັນຊີເກັບກູ້ອາວຸດປືນເສິກ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດ. ສະເໜີໂດຍທ່ານ ພົນຈັດຕະວາ ແສງທອງ ເກື້ອບຸນລ້ຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ. ຈາກນັ້ນ, ປະທານກອງປະຊຸມໄດ້ຕັ້ງຄຳຖາມເຈາະຈິ້ມໃຫ້ຜູ້ແທນທີ່ເຂົ້າຮ່ວມກອງປະຊຸມໃນຄັ້ງນີ້ ໄດ້ປະກອບຄຳເຫັນໃສ່ບົດສະຫຼຸບ ແລະ ບັນດາເນື້ອໃນເອກະສານສຳຄັນຕ່າງໆ ທີ່ນຳຄົ້ນຄວ້າໃນກອງປະຊຸມໃນຄັ້ງນີ້ ໃຫ້ມີເນື້ອໃນອຸດົມສົມບູນ ແລະ ຖືກນຳໄປຈັດຕັ້ງປະຕິບັດໃຫ້ໄດ້ຮັບໝາກຜົນສູງສຸດ. ກອງປະຊຸມໃນຄັ້ງນີ້ແມ່ນຈະດຳເນີນໄປ 1 ວັນເຄິ່ງຈຶ່ງສຳເລັດ.